ເທີນເພິ່ນນະ ມາທອດ ເພິ່ນວ່າເພິ່ນລະມີ ເພິ່ນລະຢູ່ນາ. ນີ້ນ້າບ່າວກໍມາຮອດແລ້ວ ມາແຕ່ໄທ ມື້ ຈັກມື້ກໍ ວານນີ້ບໍ ສາມມື້ແລ້ວທຸກຄົນ. ພໍດີເພິ່ນກໍມາຫາພໍ່ເຖົ້າເນາະ ເປັນລູກຫຼານພໍ່ເຖົ້າ ເພິ່ນມາຮອດແລ້ວ. ຢູ່ທີ່ເມືອງຊົນ ຫຼັງຈາກມາແຕ່ເຮືອນເພິ່ນເນາະ ມາແຕ່ເຮືອນ ເອີ້ນວ່າແມ່ນາງທຽມເພິ່ນນັ້ນແຫຼະທຸກຄົນ. ທີມງານກົບໄກ່ ໄປ ດຽວພາມາເບິ່ງປາ. ກີ້ໜຶ່ງຫັ້ນເສີມອງ ແລ້ວກໍຢາມເສີແລ້ວ ແລ້ວກໍກັບມາເນາະ. ເອົາເບິ່ງນີ້ ແຊ່ນ້ຳໄວ້ນີ້ ນີ້ໆໆເນາະ ໄດ້ພໍໄດ້ປີ້ງຢູ່ເດ້ມື້ນີ້ນະ ນີ້ສາມໂຕ. ອີ່ນ້ອຍເອົາເງິນໂຕໃຫ້ພໍ່ເຖົ້າ ລາວໄປຫາເງິນຢູ່ວຽງຈັນ. ໂອ້ ເຢັນຄັກຂະໜາດບາດນີ້. ມາແລ້ວເຫ ີ? ເອົາ ອີ່ລອຍ ພາມາເຮີ 200. ເອົາ ເຕັງໄວ້. ອີ່ລອຍຢູ່ໃສ ຢູ່ວຽງຈັນ. ເຮັດງານ. ແຕ່ງທອດ ເພິ່ນກໍທອດເຮີ ມີເບີນາດ ແຕ່ວ່າຊຸມເຮົາມັນເຫິງໆຈະໄດ້ມາເທື່ອໜຶ່ງເນາະ. ແລ້ວກໍອັນນີ້ເພິ່ນແຕ່ງທອດ ແລະເພິ່ນກໍ ທາງແມ່ນາງທຽມເພິ່ນຢູ່ທາງໃນພຸ້ນ ແລະເພິ່ນຈະໄດ້ອອກມາທອດເຮີຢູ່ເນາະ. ເທື່ອໜ້າເຮົາກໍຈຶ່ງເອົາມາ. ເຈົ້າ ຖວາຍເລີຍກໍບໍ່ເປັນຫຍັງ ຂໍ ຄັນຜູ້ຂ້າສົ່ງກັບຄືນທາງນີ້ ເພິ່ນຊິພອນໄປຢ້ານນະ ເພິ່ນຊິກົວໃຫ້ສະຫງົບລົງ. ເຈົ້າ ເຈົ້າ ໃຫ້ເວົ້າຕົ້ນເວົ້າໂຕ ພໍ່ໃຫຍ່ທິດຄຳ ອີຫຍັງເຮັດອີຫຍັງ ເພິ່ນເຮັດໄດ້ໃຫ້ຖອນອອກ ເຈັບດອກໃຫ້ຖອນເສຍເນາະ. ໃຫ້ເວົ້າເບິດນຳຕົ້ນນຳໂຕພໍ່ອອກ ໃຫ້ໄດ້ສັນເຂົ້າສັນນ້ຳ ບໍ່ໃຫ້ເປັນເມື່ອຍເປັນມຶນພໍ່ ໃຫ້ເລືອດລົມແລ່ນສະເໝີໃນຕົ້ນໃນໂຕເນາະ. ອັນນີ້ຄົນຕາຍແລ້ວພໍ່ກໍເອົາຄືນກໍໄດ້ໝົດທຸກຄົນເນາະ. ເຈົ້າເປັນຮ້ອຍເປັນພັນ ຈັກເທົ່າໃດພັນເທົ່າໃດໝື່ນ ອັນນີ້ພໍ່ອອກທິດຄຳນີ້ ກໍຂໍໃຫ້ພໍ່ໄຂໄດ້ຕາມລຳຄໍພໍ່ອອກ ໃຫ້ມີເລືອດມີລົມແລ່ນສະເໝີເນາະ. ດີບໍ່ອື່ນບໍ່ຖືເດ້ພໍ່ ດີບໍ່ຮືບໍ່ນັບເນາະ ໃຫ້ເບົາແຕ່ມື້ນີ້ວັນນີ້ຕໍ່ໄປ. ອັນນີ້ເພິ່ນວ່າມັນຂີ້ໂຄມຢູ່ໃນໂຕພໍ່ອອກຫັ້ນ ນອນກໍບໍ່ຫຼັບ. ນັ້ນແຫຼະ ມັນຂີ້ໂຄມ ແມ່ອອກ ມີແນວມັນຂີ້ໂຄມນຳ ແຕ່ພະຍາດເພິ່ນກໍບໍ່ແຮງດອກ ເພາະມັນມີແນວເຮັດ ມັນອອກຮ້ອນອອກລົນໃນຕົນໃນຕົວເພິ່ນຄືໄຟນີ້. ເຊິ່ງຂອງກັບບ້ານນີ້ສ່ວນຫຼາຍມັນແຮງກວ່າ. ຢ່າພໍ ຢ່າພໍ ໂອ້ຍ ເຈົ້າກໍມີບ່ອນເຮັດບ່ອນສ້າງ ຂໍໃຫ້ບອກໃຫ້ແດ່ ໃຫ້ບອກພໍ່ເບິ່ງ. ໃຜ? ຜູ້ນີ້ແລ້ວວ່າ ຢ້ານວ່າບ່ອນເຮັດບ່ອນສ້າງ. ກໍບ່ອນເຮັດບ່ອນສ້າງກໍມີ ເພິ່ນກໍບອກໃຫ້ມັນແຖມນຳ ບໍ່ແມ່ນແນວດຽວໃດ ມັນຫຼາຍຢ່າງໃດ ບ່ອນເພິ່ນເຮັດນີ້. ເຊີນ. ມາຮອດເຮືອນເພິ່ນນະ ມາທອດ ເພິ່ນວ່າເພິ່ນລະມີ ເພິ່ນລະຢູ່ນາ. ນີ້ນ້າບ່າວກໍມາຮອດແລ້ວ ມາແຕ່ໄທ ມື້ ຈັກມື້ກໍ ວານນີ້ບໍ ສາມມື້ແລ້ວທຸກຄົນ. ພໍດີເພິ່ນກໍມາຫາພໍ່ເຖົ້າເນາະ ເປັນລູກຫຼານພໍ່ເຖົ້າ ເພິ່ນມາຮອດແລ້ວ. ປານນັ້ນ ປານນັ້ນນີ້ມານຳ. ບໍ່ຖ່າຍລະ ບໍ່ເຫັນລາວ ບໍ່ເຫັນຫຍັງ. ຢູ່ທີ່ເມືອງຊົນ. ຫຼັງຈາກມາແຕ່ເຮືອນເພິ່ນເນາະ ມາແຕ່ເຮືອນ ເອີ້ນວ່າແມ່ນາງທຽມເພິ່ນນັ້ນແຫຼະທຸກຄົນ ກໍເລີຍມາຊື້ເຄື່ອງຢູ່ຕະຫຼາດ ເດີນທາງເຂົ້າຕະຫຼາດເນາະ. ນີ້ຈະເປັນຄິວລົດເນາະ ແຕ່ວ່າລົດໄຖເຮົາກະ ລົດໄຖເຮົາຈະຈອດ ຈັ່ງໃດນີ້ກະຈະໄດ້ເມືອນະທຸກຄົນ ເຫັນບໍ່ ເຂົາເຈົ້າກະເອົາລົດໄຖມາແລ້ວກະ ຖ້າເຮົາໄປຈອດຢູ່ໃນກະຈະລາຄາລົດໄຖນີ້ 3000 ຄ່າພາກ. ແຕ່ຖ້າຢູ່ນອກນີ້ກະໄມ່ໄດ້ເສເນາະ ປະມານນີ້. ອັນນີ້ແມ່ນລົດເມືອງຊົນເດ້. ລົດເມືອງຊົນ. ມາແຕ່ພາພໍ່ເຖົ້າໄປອັນຄາບຖອນເນາະ ໄປຖອນແບບສິ່ງບໍ່ດີອອກນະທຸກຄົນ. ເຮົາກໍເລີຍວ່າ ມາແຕ່ຫັ້ນແລ້ວກະອອກມານາເນາະ ອອກມາເຊີມອງກ່ອນ ຫາແນວຢູ່ແນວກິນກ່ອນບາດນີ້ທຸກຄົນ ວ່າຊິໄດ້ບໍ່ເນາະ. ແລ້ວເຮົາຈະເອົາພາບບັນຍາກາດໃຫ້ເບິ່ງວ່າເຮົາໄດ້ເຊີມອງ ແລ້ວກະໄດ້ປາຈັກໂຕແດ່ນະ. ມາຕິດຕາມເບິ່ງນຳກັນວິຖີຊີວິດມື້ນີ້ເນາະ. ນີ້ກະເປັນວິດີໂອຫາຢູ່ຫາກິນເນາະ ຕາມວິຖີຊີວິດນີ້ແຫຼະທຸກຄົນ. ມື້ນີ້ເຮົາມາກັບທີມງານຄົບໄກ່ຄືເກົ່າ ສາມໂຕເນາະ ກະສອງໂຕກໍຕາຍໄປແລ້ວ ຍັງເຫຼືອສາມບາດນີ້ ທີມງານຄົບໄກ່. ອັນນີ້ກໍໂຕແມ່ມັນຢູ່ນຳເຮົາຫຼາຍ ພາຫຼາຍປີແລ້ວແຫຼະເນາະ ກາງຄ່ຳກາງຄືນກໍເຫົ່າ. ແລ້ວກໍໂຕດຳນີ້ກໍເປັນລູກໂຕແດງຫັ້ນແຫຼະເນາະ ຕໍ່ໆມາເລີຍ ລ້ຽງໄວ້. ປາກີ້ໜຶ່ງນີ້ປາບອນ ນ້ຳມັນກໍແຫ້ງແດ່ແລ້ວເນາະ ເຮົາຊິເຊີແຕ່ພຸ້ນມາ ມາຫາພີ້. ໄປ ດຽວພາມາເບິ່ງປາ. ກີ້ໜຶ່ງຫັ້ນເຊີມອງແລ້ວກໍຢາມ ເຊີແລ້ວ ແລ້ວກໍກັບມາເນາະ ຢາມກັບມານະ ກະຖືກໂລດທຸກຄົນ ໄດ້ຢູ່ສາມໂຕພຸ້ນນະ. ແຕ່ວ່າມອງເຮົາບ່ອນກາງນີ້ມັນມີເທິງ ນ້ຳເລິກ ນ້ຳພຽງເອິກເຮົາພຸ້ນ ມອງພັດມີຮອດເນາະ ມອງໄດ້ແຕ່ພຽງແອວ ມັນມີຂຸມດິນຊ້ຳນະ. ດຽວເຮົາມາເບິ່ງນຳກັນ ໄດ້ປາປ້າເຍີຢູ່ເນາະ ແລ້ວກະມີຈັກປາເພິ່ນອີກໂຕໜຶ່ງເນາະ ນ້ອຍໆ ແລ້ວກະຊິກູ້ຫຼືຊິເມີ ໜາວແຮງອີ່ຫຼີ ເຢັນລົມເບິ່ງແດ່ ລົມພັດອູດໆຢູ່ນີ້ ມີໄຫວ ເຢັນເບິດ. ໄປ ດຽວມາເບິ່ງນຳກັນທຸກຄົນ. ເອົາເບິ່ງນີ້ ແຊ່ນ້ຳໄວ້ນີ້ ນີ້ໆເນາະ ກະໄດ້ພໍໄດ້ປີ້ງຢູ່ເດ້ມື້ນີ້ນະ ນີ້ສາມໂຕ. ມັນເທິງນ້ຳ ມັນເທິງນ້ຳ ສາມໂຕທຸກຄົນ ສາມໂຕ. ໄປ ດຽວເຮົາໄປຢາມອີກເນາະ ໄປຢາມອີກແລ້ວເຮົາຊິຂຶ້ນເນາະ. ຕອນຢາມເຮົາໄມ່ໄດ້ໃຫ້ເບິ່ງເດີ ເພາະວ່າເຮົາຊິກູ້ມາເລີຍເນາະ ຖືໂທລະສັບໄມ່ໄດ້ ເຮົາຊິກູ້ມາເລີຍ. ໄປ ເອົາໂທລະສັບຂຶ້ນໄວ້ກ່ອນ ເຖິງພຸ້ນລະ ເພາະມັນລົມແຮງອີ່ຫຼີທຸກຄົນ ໜາວໆ ເມືອກ່ອນ.